ທີ່ເຮົາຈະເຮັດອາຫານ. ເຫຼືອງອົກຈວກເລີຍ. ເອົາ ສະບາຍດີທຸກຄົນ ສະບາຍດີຕອນເຊົ້າຄືເກົ່ານະທຸກຄົນ. ເຮົາດຽວນີ້ກະຍັງຢູ່ໃນປ່າຄືເກົ່າ. ໂອ້ຍ ທຸກຄົນເອີຍ ຄືນນີ້ຈົນນອນບໍ່ຫຼັບນະ ບໍ່ມີຜ້າຫົ່ມ ແລະ ນອນກະເຢັນຂະໜາດເລີຍ ບໍ່ຄືຄືນມື້ວານນີ້ນະ. ແຕ່ວ່າຄືນນີ້ ໂອ້ ນອນບໍ່ຫຼັບເລີຍ ເກືອບເຮົາຊິລຸກດັງໄຟນະທຸກຄົນ. ປາໂທ້ ທຸກຄົນ ສຽງນົກມ່ວນຂະໜາດເລີຍນະ. ແນວໃດບ່າວຄົມ ໜາວບໍ່? ໜາວ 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 ໜາວ. ເພິ່ນອັນມີຜ້າຫົ່ມກໍຍັງໜາວ ເຮົາແຮ່ງບໍ່ມີຜ້າຫົ່ມຊ້ຳ. ໂອ້ຍ ຈົນອັນບໍ່ຫຼັບໝົດຄືນເລີຍນະທຸກຄົນ. ນັ້ນແຫຼະ ຄົນເຂົາເອີ້ນວ່າຄົນມັກງ່າຍ. ເອີຍ ຄົນຂີ້ຄ້ານ ບໍ່ຖືຜ້າຫົ່ມ. ເວົ້າແນວນັ້ນເລີຍເນາະ. ເອີຍ ທຸກຄົນ ເອົາ ດຽວນີ້ເຮົາເລີ່ມຢາກດັງໄຟ ແລະ ຢາກເຮັດອາຫານການກິນນະທຸກຄົນ. ເອົາ ມື້ນີ້ໄດ້ອາຫານຫຍັງນະມື້ນີ້? ໜ້າຈະກິນກະຮອກ. ໂອ້ ໄດ້ກະຮອກເນາະ. ອາຫານເຊົ້າກັບທີມງານເຮົາມື້ນີ້. ເອົາ ເປົ້າໝາຍມື້ນີ້ຫັ້ນ ເຮົາຊິເຮັດຫຍັງມື້ ເປົ້າໝາຍ? ກະມີສອງເປົ້າໝາຍ ໜຶ່ງກໍຄືເຮົາເຮັດຫຼັງຄາເຮືອນໂຕນີ້ ສອງກໍຄືເຮົາຈະເລາະປ່າ ເລາະປ່າ ພໍໄດ້ນົກໜູເມືອຕ້ອນລູກເມຍ. ບໍ່ ວ້າວ ເປົ້າໝາຍດີເນາະ. ເອົາ ທຸກຄົນ ເອົາ ຊິດັງໄຟກ່ອນເດີ. ນີ້ ໜາວ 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 ໃຫ້ອຸ່ນເຄື່ອງກ່ອນເນາະ. ນີ້ ໄຟກໍມອດດັບໝົດນີ້ ເອີຍ ບໍ່ມີເລີຍໄຟນີ້. ເອົາ ຊິດັງກ່ອນ. ເຮັດອາຫານການກິນເດ້ ແຕ່ວ່າເຮົາມີກະຮອກໂຕໜຶ່ງໄດ້ມື້ວານນີ້ເນາະ ເຮົາກັບເຕີມຄົນດອຍໄດ້ມື້ວານນີ້ ຄືເຮົາຊິເຮັດອາຫານ ເຮົາ ໂອເຄ ທຸກຄົນ ເຮົາຈະເອົາເຂົ້າໄປນຳກັນເນາະ. ໄມ່ຕັດເນາະ ຕັດເລີຍເນາະ ຕັດເລີຍ ຕັດເລີຍ. ເຈີອັນເນາະ ເຈີ ເຈີ. ນ້ຳມູນ. ກຣຶບບໍ່? ແຕ່ວ່າກຣຶບ ແກ ແກ ເດີ ຕາຍເດີ. ເອົາ ຢາກເຮັດຫຍັງອັນນີ້? ຄຽງ. ຄຽງບໍ່? ຢາກຕັດອີ່ຫຍັງບັດນີ້? ຈະຕັດເນື້ອກະຮອກ. ໂອ້ ເນື້ອກະຮອກເນາະ. ແລ້ວໄວ້ເທື່ອໜ້າມາພໍໄດ້ຕັດໄດ້ຊອຍຜັກ. ໂອ້ ຄວາມຄິດທີ່ດີ. ໄດ້ກະຮອກກະຈັກໂຕແຫຼະ ຊິຕັດມື້ນີ້? ໄດ້ໂຕດຽວກະບໍ່ດີດອກ ແຕ່ວ່າຄົນບາງຄົນຂີ້ຄ້ານ ບໍ່ຄິດຫຍັງເລີຍ. ຢອກຕົ້ມຄົນດອຍເດີ FC. ເຮົາຊິເຮັດຕົ້ມກະຮອກນີ້ແຫຼະທຸກຄົນ ແຕ່ເສຍດາຍ ເນື້ອດີ ລົດຊາດດີ ແຕ່ຂາດລົດຊາດໝາກພິກນີ້ກະຄືເກົ່າແຫຼະທຸກຄົນເອີຍ. ເຂົາລືມ. ເຫຼືອງອົກຈວກເລີຍ ຄັກອີ່ຫຼີເດ້. ຕັດດີໆເດີ ເອົາເລີຍຫວາ ເປື້ອນປະ. ປ່ອຍເລີຍກໍໄດ້ ຕັດ ຢ່າຕັດ. ທຸກຄົນ ໃນເນື້ອກະຮອກກໍປະມານນີ້ໄດ໋ ນີ້ ເຫັນບໍ່? ແຊບອີ່ຫຼີເດ້ ເປັນອາຫານຕາມທຳມະຊາດເລີຍ ໄປຢູ່ໃນປ່ານີ້ນະທຸກຄົນເອີຍ. ບາງຄົນກະບໍ່ຢາກກິນ ແຕ່ບາງຄົນກະຢາກກິນນະ ກະບໍ່ຕິ ຜູ້ທີ່ຢາກກິນກະກິນ ແຕ່ຜູ້ທີ່ບໍ່ຢາກກິນກະບໍ່ເປັນຫຍັງເດີ. ເອົາໄວ້ ໂອ້ໂຫ ເອົາໃຫ້ມັນຫຼາຍເລີຍໄດ໋. ເຕີມອີກຈັກໜ້ອຍ ເພາະວ່ານ້ຳຕົວນີ້ເຮົາກິນ ໜ້ອຍ ຄັນວ່າຊິສົດນ້ຳ ໃສ່ມັນເຕັມເລີຍ ເອົາໃຫ້ມັນຫຼາຍເລີຍ. ໃຫ້ມັນຫຼາຍເລີຍຫວາ? ຢ້ານວ່າແຕ່ລະເທື່ອເຮົາກິນ ກິນບໍ່ພໍນະ. ເອົາ ເຮົາຊິໄປຕັກນ້ຳກ່ອນເດີທຸກຄົນເດີ. ພໍບໍ່? ເອົາອີກ ເອົາ ໂອ້ຍ ພໍແລ້ວ ພໍແລ້ວ ເຕັມໝໍ້ເລີຍ. ໂອ້ ໃຫ້ກິນໃຫ້ມັນຫຼາຍໆໂລດ. ມັນແຊບໄດ໋ ເນື້ອກະຮອກນີ້ໄດ໋ ບໍ່ຄື ເປັນແນວໃດ? ໄດ້ຜ່ານມາແລ້ວບໍ່? ໂອ້ ເພິ່ນວ່າໄດ້ກະຮອກໂຕໜຶ່ງ. ເພິ່ນຊິສອງໂຕບໍ່? ໂອ້ ນາຍພານກັບແລ້ວ ນາຍພານກັບແຕ່ອັນນັ້ນ ມາແລ້ວ ອັນນີ້ຄືນົກເດ້. ໂອ້ ໄດ້ກະຮອກ. ໂອ້ຍ ຂອງແທ້ອີກແລ້ວທຸກຄົນ ເອີຍ ມານໆໆໆໆ ມາ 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 ມາເບິ່ງນຳກັນ ໄດ້ສອງແຕ້ມ ໄດ້ສອງແຕ້ມແລ້ວ ມາລຸ້ນນຳກັນມາ. ນີ້ ປາດໂທ້ ກະຮອກອີກແລ້ວ. ນ້ອງຍຳໝູດຽວຕອນນັ້ນເນາະ ກະຮອກສົມຊຸນ ຈະອັນສົມຊຸນ ເກະເລີຕອນ ໂອ້ ນີ້ນົກອັນຫຍັງນີ້ ຕະດອບໍ່? ຈັກແຫຼະ ຕະດອ ອັນນີ້ນົກດຳ ເຮົາບໍ່ຮູ້ນົກອີຫຍັງນະ ທຸກຄົນ. ນີ້ກໍຈະເປັນໝາກຄືກັນ ໝາກທີ່ອັນກະຮອກມັກມາກິນເດ້ທຸກຄົນ ຈະເປັນໝາກໄມ້ ແຕ່ວ່າມັນບໍ່ກ້າໄປກິນ ເພາະວ່າພວກເຮົາອາໄສຢູ່ສະຖານທີ່ນີ້ນະ. ແຕ່ວ່າຕອນແລງມື້ວານນີ້ກໍມີສອງໂຕເຂົ້າມາ ແຕ່ວ່າບໍ່ກ້າເຂົ້າຮອດນີ້ນະ. ແລະ ອັນຕອນເຊົ້າບາງຢາກະເມື່ອນາຍພານເພິ່ນໄປຫັ້ນນະ ກໍໄດ້ເຫັນກະຮອກຢູ່ໃນຫັ້ນນະ ເຂົ້າມາ ແຕ່ວ່າມັນບໍ່ກ້າເຂົ້າຄືເກົ່ານະ. ຢູ່ນີ້ຄືຊິມີກະຮອກຫຼາຍເດ້ທຸກຄົນເດ້ ຈະເປັນຢູ່ໃນປ່າດົງດິບ ໂອ້ ເລິກຂະໜາດເລີຍ. ບໍ່ໄດ້ຍິນສຽງຫຍັງເລີຍ ມີແຕ່ໄດ້ຍິນສຽງທຳມະຊາດ ກໍຄືນົກແກັກໆກອກໆນະ. ລອງຖ່າຍເພິ່ນນາງກ່ອນ ນົມອູບໆ ໂອ້ຍ ນີ້ເນື້ອກະຮອກສົດໆເລີຍ. ເອົາ ມາກິນ ມາກິນ ໃສ່ລະເຂົ້າ ເອົາມາເຂົ້າເດີ. ອ້າວ ເຂົ້າຈ້າວເດ້ນີ້. ໄດ້ ແລ້ວກິນເຂົ້າຫັ້ນ ເປົ້າໝາຍໄປໃສບັດນີ້? ເລາະປ່າ ເລາະປ່າ ເລາະປ່າແຫຼະ ອັນ ມາກັບນອນຢູ່ນີ້ບໍ່? ເອົານີ້ ຈັ່ງໃດ ພຸ້ນນະ ຊິກັບບໍ່ ຫຼືນອນ? ນອນ ກັບນອນຢູ່ນີ້ບໍ່? ຫຼືກັບໄປນອນຢູ່ພຸ້ນ? ພຸ້ນເລີຍ ບໍ່? ອ້ໂຫ ເອົາ ກໍແລ້ວແຕ່ເຮົານະເນາະ. ເອົາ ທຸກຄົນ ດຽວນີ້ເຮົາກິນເຂົ້າກິນນ້ຳກໍສຳເລັດລຽບຮ້ອຍແລ້ວທຸກຄົນ. ກະພໍໄດ້ອຸ່ນທ້ອງນະ. ກິນຢູ່ປ່າກັບກິນຢູ່ບ້ານນີ້ມັນຕ່າງກັນເດ້ທຸກຄົນ. ຖ້າເຮົາກິນຢູ່ປ່າ ເຮົາກິນປ່ອງໜຶ່ງ, ຢູ່ບ້ານປ່ອງໜຶ່ງ ເຮົາກິນເຫຼືອ, ຢູ່ປ່ານີ້ກິນບໍ່ພໍນະ. ກະດຽວນີ້ສະບຽງອາຫານຂອງເຮົາກະອີກ ກະຄາບໜຶ່ງນະ ຍັງພໍຢູ່ນີ້ນະທຸກຄົນ. ອາດຈະນອນນະ ຖ້ານອນໄດ້ກໍນອນຕອນແລງ ຫຼືວ່າຖ້າບໍ່ໄດ້ກໍເຮົາກໍກັບເລີຍນະ. ອັນນີ້ກໍຍັງບໍ່ຮູ້ເທື່ອ. ແຕ່ສຳລັບຢູ່ທີ່ພັກນີ້ ກໍເຮົາຈະຍ້າຍເດ້ມື້ນີ້ນະ, ເຮົາຈະບໍ່ນອນນະ ເພາະວ່າເນື່ອງຈາກວ່າເຮົາກໍຕ້ອງຍ້າຍໄປພຸ້ນ ໄປຫາອາຫານການກິນອີ່ຫຍັງຕ່າງໆເລີຍໄປພຸ້ນນະທຸກຄົນ. ແລະເຮົາຖາມອັນພວກທ້ອງຖິ່ນເພິ່ນນີ້ ກໍພວກນາຍພານນ້ອຍໆໃຫຍ່ໆນີ້ ມັນວ່າກໍຊິຍ້າຍອອກຈາກນີ້ໄປຕັ້ງບ່ອນອື່ນເນາະ ແມ່ນບໍ່ນາຍພານ? ແມ່ນ. ແຕ່ວ່າເຮົາກະ ເຂົາເຈົ້າປະຢູ່ໃສກະເຮົາກໍຢູ່ໃນຫັ້ນແຫຼະ ເຮົາບໍ່ຮູ້ເລີຍເດ້. ເຮົາມີແຕ່ວ່າໄປນຳຄົນພວກເພິ່ນນີ້ແຫຼະທຸກຄົນເອີຍ. ກະຢູ່ນີ້ກະ ສຳລັບຢູ່ທີ່ພັກນີ້ກະມີແຕ່ສ່ຳນີ້ແຫຼະທຸກຄົນ. ມີແຕ່ພີ່ນ້ອງກະໄດ້ເຫັນວິວສວຍງາມ ແລະອັນເຮົາຂຶ້ນເທື່ອໜ້າ ເຮົາກໍຈະຈູດອັນນີ້ໃຫ້ມັນໄໝ້ໝົດ ແລະໂອກາດເຮົາຈະປູກຜັກອີ່ຫຍັງຕ່າງໆຢູ່ໃນບໍລິເວນນີ້ໄດ໋. ອັນນີ້ເຮົາກໍຈະເອົາອັນໝາກສົ້ມໂອນີ້ ເຮົາຈະປູກນະ ແນວຂອງມັນນະທຸກຄົນ ນີ້ ແລ້ວເຮົາເຮັດເປັນສວນໝາກພິກແດ່ ເພື່ອຈະປູກແຖວນີ້ນະ ເພື່ອເວລາເຮົາລືມໝາກພິກ ເຮົາກໍຈະສາມາດທີ່ຈະເກັບດອກຂອງມັນນະ. ເປັນແນວໃດມື້ນີ້ ກໍຄືຫັ້ນ ເປົ້າໝາຍກໍຊິຍ້າຍອອກເນາະ? ຍ້າຍອອກ ຍ້າຍອອກ. ບໍ່ໄດ້ເຮັດຫຼັງຄາຫຼັງຄອກບໍ່? ໜ້າຈະບໍ່ເຮັດເທື່ອ ເພາະວ່າສະບຽງອາຫານເຮົາກໍບໍ່ຫຼາຍ. ໂອ້ ຖ້າເຮົາເຮັດແລ້ວກໍເຮົາກໍໜ້າຈະບໍ່ໄດ້ກົບບໍ່ໄດ້ຂຽດ. ເພາະວ່າຢາກໄດ້ກົບຂຽດ ຢາກເມືອຕ້ອນລູກຕ້ອນເມຍເນາະ. ໜ້າຈະປະມານນັ້ນແຫຼະ. ເອົາ ຄັນຊັ້ນກະ ຖ້າເຮົາບໍ່ໄດ້ກົບຂຽດ ເຮົາຊິ ຫຼັງຄານີ້ກະຄືຊິແລ້ວຢູ່ນະທຸກຄົນ ແຕ່ວ່າເນື່ອງຈາກວ່າອາຫານກໍບໍ່ພໍແດ່ ແລະເວລາກັບກໍເຮົາບໍ່ຢາກກັບແບບມືເປົ່າ ເຮົາຕ້ອງມີອາຫານການກິນເມືອຕ້ອນພໍ່ຕ້ອນແມ່ ເມືອຕ້ອນລູກຕ້ອນເມຍແບບນັ້ນນະ. ກໍເລີຍເຮົາກໍຍ້າຍອອກແຕ່ນີ້ນະ ໄປຢູ່ບ່ອນຫ້ວຍໃຫຍ່ໆຫັ້ນ ຫ້ວຍໃຫຍ່ ຫ້ວຍທີ່ໃຫຍ່ກວ່າຫ້ວຍອັນນີ້ອີກນະ. ເຮົາສາມາດການກົບການຂຽດຢູ່ແຖວຫັ້ນນະ ນະທຸກຄົນ. ເອົາ ສຳລັບ EP ນີ້ ໄກເຮົາກໍຢາກອຳລາພີ່ນ້ອງເດ້. ກໍປະມານນີ້ແຫຼະທຸກຄົນເອີຍ. ເຮົາຢາກກຽມຕົວເກັບເຄື່ອງເກັບຂອງ ຍ້າຍສະຖານທີ່ ຍ້າຍບ່ອນຢູ່ອາໄສ ຍ້າຍບ່ອນນອນ ທຸກຢ່າງເລີຍ ພຽບ. ເຮົາກຽມເກັບເຄື່ອງເກັບຂອງບັດນີ້ນະ. ໂອ້ ຄືນນີ້ຄືຊິອຸ່ນເນາະ ເຮົານີ້ເຢັນໆ. ໂອ້ໂຫ ກວ້າງຂະໜາດເລີຍ. ເຫຼືອໄປເຈົ້າເຈົ້າ. ໂອ້ໂຫ ເຈົ້າ ເມື່ອຄືນນີ້ເຈົ້ານອນໜາວເລີຍ ເອົາແຕ່ນີ້ປົກ. ຖ້າເຮົາຮູ້ມີອັນນີ້ ເຮົາມາ ເອົາອັນນີ້ຕຸ້ມ ນີ້ ເອົາທຸກຄົນ ເວລາເຂົ້າປ່າເຂົ້າດົງນີ້ ຖ້າລືມຜ້າຫົ່ມຜ້າຮອກນີ້ ເຮົາສາມາດໃສ່ອັນນີ້ໄດ້ແທນຜ້າຫົ່ມເດີທຸກຄົນເດີ. ອຸ່ນຄືກັນໄດ໋ ແຕ່ວ່າເຮົາບໍ່ຮູ້ວ່າເພິ່ນເອົາມານະ ເຮົາລືມໝົດທຸກຢ່າງເລີຍ. ກຽມຕົວເດີນທາງນະທຸກຄົນນະ. ກະສຳລັບຢູ່ສະຖານທີ່ນີ້ ທີ່ພັກນີ້ກະຂໍຈົບສ່ຳນີ້ແຫຼະ ຢູ່ໃນສະຖານທີ່ແຫ່ງນີ້ນະ. ຖ້າເຮົາມີໂອກາດກະເຮົາກະຢາກເດີນເທື່ອໜ້າອີກ ຈະມາສ້າງຫຼັງຄາ ເປົ້າໝາຍກະຢາກສ້າງຫຼັງຄາ ແຕ່ວ່າເວົ້າໄປເວົ້າມາ ປຶກສາກັນ ປຶກສາໄປກະປ່ຽນແຜນ ແລະ ຢາກເດີນທາງຕໍ່ໄປ ແລະ ສະຖານທີ່ນີ້ກໍເອົາໄວ້ສ່ຳນີ້ກ່ອນ. ເອົາ ທຸກຄົນ ສຳລັບຄລິບນີ້ຈົບພຽງເທົ່ານີ້ ໄວ້ເຈີ EP ຕໍ່ໄປ ບາຍບາຍ. ນີ້ທຸກຄົນ.